ກີດເຫດໄຟໄໝ້ອີກແລ້ວ ວັນທີ 19 ສົດໆຮ້ອນໆ ຂອງຕອນບ່າຍມື້ນີ້. ເຫດເກີດຢູ່ຝັ່ງປະເທດໄທ. ຄິດວ່າຈະມີແຕ່ປະເທດລາວຖືກໄຟໄໝ້ຊັ້ນດອກ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍ ເຈ ເບົາລາວ ໃນຊ່ອງຄວາມເຊື່ອ. ຄລິບນີ້ເປັນເລື່ອງລາວທີ່ເກີດຂຶ້ນຢູ່ທາງປະເທດເພື່ອນບ້ານ ໂດຍສະເພາະຄືປະເທດໄທເນາະ. ດັ່ງທີ່ພວກເຮົາເຈົ້າຂ້ອຍຮູ້ຈັກກັນດີແລ້ວວ່າ ທີ່ຜ່ານມານີ້ ຢູ່ທາງປະເທດລາວຂອງພວກເຮົາເກີດອັກຄີໄພໄຟໄໝ້ຕະຫຼອດ, ມື້ໜຶ່ງເກີດຂຶ້ນຫຼາຍໆບ່ອນ ຫຼາຍໆທີ່. ແລ້ວມື້ນີ້ວັນທີ 19 ແຕ່ປາກົດວ່າປະເທດລາວຂອງພວກເຮົານັ້ນ ໄຟໄດ້ມອດໄດ້ດັບໄປແລ້ວ, ບໍ່ມີເກີດເຫດໄຟໄໝ້ຢູ່ທາງປະເທດລາວ. ມື້ນີ້ຖືວ່າເປັນມື້ແປກ, ແຕ່ສຳຜັດວ່າມັນຍົກຍ້າຍຊ້າຍສວຍຂ້າມໄປຍັງແມ່ນ້ຳຂອງຝັ່ງນັ້ນ ເປັນຝັ່ງປະເທດໄທ. ຄລິບນີ້ເປັນເພື່ອນເຟສບຸກທີ່ໄດ້ຖ່າຍແລ້ວເອົາມາໂພສລົງເນາະ, ເປັນຄລິບໄຟໄໝ້ເຮືອນສອງຊັ້ນ. ແຕ່ວ່າໜ້າພາກພູມໃຈນັ້ນກໍຄື ເວລາເກີດເຫດໄຟໄໝ້ແລ້ວ ບັນດາພໍ່ແມ່ອ້າຍນ້ອງປະຊາຊົນທີ່ຢູ່ບໍລິເວນໃກ້ຄຽງເຮືອນຫຼັງນີ້ ພາກັນຮຸ່ມເຂົ້າໄປ. ໃຜມີທໍ່ນ້ຳກໍເອົາທໍ່ນ້ຳ, ໃຜມີຄຸກໍເອົາຄຸຕັກນ້ຳໄປ. ໂດຍສະເພາະຄືຜູ້ໃດມີບັ້ງດັບເພີງກໍໃຊ້ບັ້ງດັບເພີງໄປພົ່ນໄປພູໃສ່ເນາະ, ໄຟກໍໄດ້ດັບໄດ້ເຈືອໄດ້ຈາງໄປ. ຈາກປົກກະຕິແລ້ວ ໄຟໄໝ້ຢ່າງຮຸນແຮງຈົນເກີດແປວໄຟຍິ່ງໃຫຍ່ຂຶ້ນລາມຮອດຊັ້ນສອງເນາະ. ແລະໃນຂະນະທີ່ບາງຄົນບໍ່ໄດ້ໄປຊ່ວຍເຫຼືອ ກໍແມ່ນກຳລັງພາກັນໂທຫາລົດກູ້ໄພເນາະ. ແຕ່ວ່າໃນຄລິບວິດີໂອນັ້ນ ກູ້ໄພມາຫຼືບໍ່ມາ ພວກເຮົາບໍ່ຮູ້, ເພາະວ່າເປັນຄລິບວິດີໂອສັ້ນໆ ປະມານ 2-3 ນາທີເທົ່ານັ້ນເນາະ ທ່ານຜູ້ຊົມເນາະ. ແຕ່ວ່າຂ້ອຍເຊື່ອໝັ້ນວ່າ ຢູ່ທາງປະເທດໄທ ລົດດັບເພີງມາພາຍໃນ 10 ນາທີແນ່ນອນ. ເພາະວ່າອີ່ຫຍັງ? ທຸກອຳເພີ ທຸກຕຳບົນ ປະເທດໄທຈະຕ້ອງມີລົດດັບເພີງປະຈຳຢູ່, ມີໜ່ວຍດັບເພີງປະຈຳຢູ່ນັ້ນເອງ. ເຊິ່ງມັນຈະແຕກຕ່າງກັນຢູ່ທາງຝັ່ງລາວຂອງພວກເຮົາເນາະ. ຝັ່ງລາວຂອງພວກເຮົານີ້ ມັນຈະມີຢູ່ແຕ່ໂຕຈັງຫວັດ ແລະໂຕອຳເພີ. ໂຕອຳເພີນີ້ກໍຈະມີນ້ຳຄັນເນາະ, ບາງອຳເພີນີ້ບໍ່ມີດ້ວຍຊ້ຳໄປ. ມັນຈະແຕກຕ່າງກັນ. ຢູ່ທາງຈັງຫວັດເຮົາກໍຊິມີຢູ່ປະມານບໍ່ຮອດ 10 ຄັນບໍ່ ບາງຈັງຫວັດ ທ່ານຜູ້ຊົມ. ແຕ່ກັບກາຍມາ ຄັນເອົາມາປຽບທຽບໃສ່ກັນແລ້ວ ອຳເພີໜຶ່ງຂອງໄທມີລົດດັບເພີງຫຼາຍກວ່າຈັງຫວັດຂອງລາວຂອງພວກເຮົາເນາະ. ຈະເຫັນໄດ້ວ່າເລື່ອງໄຟໄໝ້ນີ້ບໍ່ແມ່ນແຕ່ສະເພາະຈະເກີດຢູ່ທາງປະເທດລາວຂອງພວກເຮົາເນາະ. ບາງຄົນ ບາງທ່ານກໍຄິດວ່າລາວເຮົານີ້ເປັນປີທີ່ອາຖັນຫຼືບໍ່? ເປັນຫຍັງມັນຄືເກີດອັກຄີໄພໄຟໄໝ້ຕະຫຼອດ? ເປັນຫຍັງຄືປະເທດອ້ອມຂ້າງບໍ່ເກີດໄຟໄໝ້? ຄວາມຈິງແລ້ວທັງປະເທດອ້ອມຂ້າງກໍເກີດໄຟໄໝ້ເຊັ່ນດຽວກັນ, ກະໄໝ້ທຸກມື້ຄືກັນ, ແຕ່ວ່າມັນຈະແຕກຕ່າງຈາກປະເທດລາວຄືຈັ່ງໃດ? ເວລາເກີດໄຟໄໝ້ແລ້ວ ໜ່ວຍງານໜ່ວຍດັບເພີງຂອງເຂົານະ ເຂົ້າໄປຊ່ວຍເຫຼືອຢ່າງທ່ວງທັນ ຢ່າງທ່ວງທີເນາະ. ມື້ນີ້ໄຟໄໝ້ ແຕ່ວ່າວັນທີ 18 ທີ່ຜ່ານມາ ກໍຍັງເກີດໄຟໄໝ້ຢູ່ທາງປະເທດໄທ, ເກີດໄຟໄໝ້ຢູ່ ເຂົາເອີ້ນວ່າດ່ານສຸນລະກາກອນ ໝ່ອງເກັບມ້ຽນລົດຜິດກົດໝາຍ. ໂອ້ ເກືອບເປັນຮ້ອຍໆຄັນບໍ່ ທ່ານຜູ້ຊົມ, ໄໝ້ວອດໝົດ ເສຍຫາຍໝົດທຸກຄັນເນາະ. ໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໂອ້ ລົດທັນມາບໍ່? ໂອ້ຍ ລົດຢູ່ໃສ ລົດ ໂອ້ ລົດດັບເພີງກໍບໍ່ທັນມາ. ເບິດຊື່ໆ ບໍ່ນັ້ນດອກ. ອອກມາກ່ອນ ອອກມາກ່ອນ ມັນຊິໄດ້ດອກ ອ້າຍອອກມາ. ມັນເປັນຫຍັງ? ມາກໍຍັງຄວັນ. ມັນລົດຕາຍ ກໍຄືນັ້ນນະແຖວ. ດຽວນີ້ໂທລະສັບກູໂທບໍ່ໄດ້ເລີຍ ໂອ້ ກູເມື່ອຍ ມັນເປັນເມື່ອຍ ເປັນເມື່ອຍ. ໄຟຊັອດບໍ່? ແມ່ນນະ ໜ້າຈະໄຟຊັອດທາງໃນລະ ມັນໄໝ້ທາງໃນແໝ. ແຕ່ວ່າດີແຕ່ບໍ່ມີເຮືອນໃດຢູ່ໃກ້. ອຸ້ຍ ບໍ່ໃກ້ຈັ່ງໃດ ທາງຫຼັງພຸ້ນ. ບໍ່. ດກັນຄືກັນ. ໂອ້ຍ ຕາຍ ໂອ້ ລົດທັນມາບໍ່? ໂອ້ຍ ລົດຢູ່ ລົດ ໂອ້ ລົດດັບເພີງກໍບໍ່ທັນມາ. ຢູ່ໄດ້ວ່າຊິຫຼັງນີ້ໄວ້ນີ້. ຫົດນ້ຳໄວ້ ຫົດນ້ຳໄວ້. ແຕ່ກໍດີມາແຕກ ຂອງໃຫຍ່ບ້ານນີ້ຢູ່ໄປເລີຍ ຂອງນັ້ນຄົນນີ້ຢູ່ໄປເລີຍ ບ້ານນີ້ຢູ່ກັນໄປເບິດເລີຍ ທາງໝູ່ນີ້. ພວກເຈົ້າເຫັນຄລິບນີ້ແລ້ວມີຄວາມຮູ້ສຶກຈັ່ງໃດເນາະ? ຄົນລາວບາງຄົນກະໄປເວົ້າແຕ່ວ່າ ໂອ້ ລາວມີອາຖັນ ປະເທດເພື່ອນບ້ານໄຟບໍ່ໄໝ້ ມັນໄໝ້ຄືກັນທົ່ວໂລກນີ້ແຫຼະ. ດັ່ງທີ່ໝໍດູໝໍເດົາທີ່ເກັ່ງໆຢູ່ຝັ່ງປະເທດໄທ ເພິ່ນກະເດົາໄວ້ວ່າ ປີນີ້ເປັນປີແຫ່ງໄຟເນາະ ທົ່ວໂລກນີ້ຈະເກີດມີອັກຄີໄພໄຟໄໝ້ເນາະ ແຕ່ລາວບໍ່ລະບຸວ່າປະເທດໃດ ລາວບອກວ່າທົ່ວໂລກ ແຕ່ວ່າປະເທດລາວຂອງພວກເຮົາກໍເຈີໄຟໄໝ້ຕັ້ງແຕ່ເລີ່ມຕົ້ນເຂົ້າລະດູໜາວມາແລ້ວ ທ່ານຜູ້ຊົມເນາະ ແລະ ທຸກຄົນກໍເລີຍວ່າເອະໃຈ ງົງ ຕັ້ງແຕ່ເກີດມາຈາກທ້ອງພໍ່ທ້ອງແມ່ ບໍ່ເຄີຍເຫັນປີໃດທີ່ມີໄຟໄໝ້ແບບຮຸນແຮງ ແລະ ໄໝ້ດຸໄໝ້ດັນ ມື້ໜຶ່ງເກີດຂຶ້ນຫ້າຫົກລາຍ. ຕັ້ງແຕ່ເຂົ້າລະດູໜາວມາຮອດປັດຈຸບັນນີ້ ບໍ່ເຄີຍບາຈັກມື້ ໜ້າຈະມີແຕ່ມື້ນີ້ແຫຼະ ມື້ວັນທີ 19 ນີ້ ເພາະມັນບໍ່ເຫັນຂ່າວອອກມາເດ້ ຕາເວັນຈົນຕົກດິນແລ້ວ ບໍ່ເຫັນຂ່າວອອກມາເນາະ. ແຕ່ວ່າກໍບໍ່ແນ່ໃດ ບາງທີມື້ອື່ນພຸ້ນ ເຂົາຈຶ່ງໂພສຂ່າວຂອງວັນທີ 19 ນີ້ ວ່າມີໄຟໄໝ້ຢູ່ຫັ້ນມື້ນີ້ ຢູ່ໃສ ຢູ່ໝ່ອງໃດເນາະ ທ່ານຜູ້ຊົມ. ມັນມັກເປັນແບບນີ້ ຂ່າວລາວຂອງພວກເຮົາ ເພາະວ່າມັນບໍ່ໄວວາຄືທາງປະເທດໄທເນາະ. ເຫດການຄັ້ງນີ້ກະຂໍໃຫ້ທຸກຄົນປອດໄພເດີ ແຕ່ວ່າຍັງໂຊກດີໜ້ອຍໜຶ່ງ ຕາມທີ່ວິດີໂອເພິ່ນບອກວ່າ ຍັງໄຄແດ່ຈັກໜ້ອຍໜຶ່ງ ເຮືອນຫຼັງນີ້ບໍ່ມີເຮືອນຫຼັງອື່ນມາຢູ່ມໍ່ ມາຢູ່ໃກ້ຄຽງ. ຖ້າກໍລະນີວ່າລົດດັບເພີງມາຊ້າ ໄໝ້ກໍຈະໄໝ້ແຕ່ຫຼັງດຽວນີ້ລະ. ແຕ່ຕາມທີ່ຂ້ອຍເບິ່ງແລ້ວ ໜ້າຈະດັບໄຟໄດ້ທັນ ຖ້າໄໝ້ກໍໜ້າຈະໄໝ້ແຕ່ຊັ້ນສອງ ເພາະວ່າເປັນ ເອົາໃຊ້ວັດສະດຸເປັນໄມ້ແປ້ນ ໃຊ້ໄມ້ມາເຮັດ ໜ້າຈະດັບໄດ້ ດັບທັນ ທ່ານຜູ້ຊົມ. ສະເພາະຊັ້ນລຸ່ມນີ້ເປັນເຮືອນຕຶກເຮືອນກໍ່ ໜ້າຈະບູລະນະສ້ອມແຊມສ້ອມແປງໄດ້ຄືນຄືເກົ່ານະ ທ່ານຜູ້ຊົມ ເພາະວ່າມັນມາໄວນີ້ເນາະ. ເອົ້າ ມາລອງຕິດຕາມເບິ່ງຄລິບນີ້ເນາະ ເຈບອລາວກໍຊິຕິດຕາມຢ່າງໃກ້ຊິດ ລອງເບິ່ງວ່າຊິມີຄລິບໂຕທີສອງອອກມາບໍ່ ວ່າໜ່ວຍງານລົດດັບເພີງຂອງປະເທດໄທຈະເຂົ້າມາດັບໄຟຢ່າງທ່ວງທີທ່ວງທັນ ຄືກັບຄົນໄທບາງທ່ານບາງຄົນເວົ້າຫຼືບໍ່. ເພາະວ່າສ່ວນໃຫຍ່ແລ້ວ ເຈບອລາວມັກເຮັດຄລິບກ່ຽວກັບໄຟໄໝ້ຢູ່ປະເທດລາວ ແລ້ວລົດດັບເພີງລາວມາຍາມໃດແລ້ວ ກໍກາຍເປັນລົດດັບຖ່ານ ບໍ່ແມ່ນດັບເພີງ ບໍ່ແມ່ນດັບໄຟ. ມາຕອນໄໝ້ວອດໝົດ ແລ້ວກໍມາສີດໆໃສ່ຖ່ານຫັ້ນ ເຫັນຖ່ານດຳຄຶກລຶກຄິກລິກ. ແລ້ວເຮົາມາພິສູດເບິ່ງນຳກັນວ່າ ໄຟໄໝ້ຢູ່ປະເທດໄທຄັ້ງນີ້ ສາມາດດັບ ສາມາດມອດໄດ້ບໍ່? ເປັນລົດມອດໄຟ ລົດດັບເພີງແທ້ບໍ່ ຫຼືຈະເປັນລົດດັບຖ່ານ ຄືຢູ່ທາງປະເທດລາວ? ເຮົາກໍມາລຸ້ນກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ຂໍຝາກຝັງ FC ທັງຝັ່ງໄທ ແລະກໍຝັ່ງລາວ ກົດໄລ ກົດແຊໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.